ກະຊວງສາທາລະນະສຸກ ຮ່ວມກັບອົງການອະນາໄມໂລກ ແລະ ເຟສບຸກ ປິດເພຈທີ່ກ່ຽວຂ້ອງກັບຢາສູບໄຟຟ້າຢູ່ໃນລາວເກືອບ 300 ເພຈ, ເຊິ່ງວ່າມີສະມາຊິກຫຼາຍກວ່າ 750,000 ກວ່າຄົນ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຫົວຂໍ້ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືວ່າກະຊວງສາທາລະນະສຸກຂອງລາວ ຮ່ວມກັບອົງການອະນາໄມໂລກ ແລະ ເຟສບຸກ ປິດເພຈທີ່ກ່ຽວຂ້ອງກັບຢາສູບໄຟຟ້າຢູ່ໃນລາວເກືອບ 300 ເພຈ ແລະ ກໍມີສະມາຊິກ 700,000 ກວ່າຄົນ, ທ່ານຜູ້ຊົມ. ເຊິ່ງວ່າຂ່າວນີ້ກໍຖືວ່າເປັນຂ່າວທີ່ໜ້າສົນໃຈ ແລະ ຂ້າພະເຈົ້າກໍຈະເອົາມາຈາກເພຈໜັງສືພິມລາວພັດທະນາ ທີ່ວ່າເຂົາເຈົ້າໄດ້ລົງເອົາໄວ້ ກໍຄືວ່າ ສູນຂ່າວສານການແພດສຸຂະສຶກສາລາຍງານວ່າ ໃນເມື່ອວັນທີ 11 ພະຈິກ 2025 ກະຊວງສາທາລະນະສຸກ ຮ່ວມກັບອົງການອະນາໄມໂລກ ແລະ ບໍລິສັດເມຕາ ໄດ້ປິດເພຈຈຳໜ່າຍ ແລະ ສົ່ງເສີມການຊົມໃຊ້ຢາສູບໄຟຟ້າຈຳນວນ 288 ເພຈ ໂດຍມີສະມາຊິກລວມທັງໝົດ 759,599 ຄົນ, ເຊິ່ງເປັນຜົນມາຈາກການບັງຄັບໃຊ້ກົດໝາຍວ່າດ້ວຍການຄວບຄຸມຢາສູບສະບັບປັບປຸງປີ 2021 ໄດ້ຫ້າມການນຳເຂົ້າ, ຈຳໜ່າຍ, ຂາຍ ແລະ ຊົມໃຊ້ຜະລິດຕະພັນຢາສູບໄຟຟ້າທຸກຮູບແບບ, ເຊິ່ງວ່າເຮັດໃຫ້ ສປປ ລາວ ກາຍເປັນໜຶ່ງໃນບັນດາ 35 ປະເທດທົ່ວໂລກ ທີ່ວ່າມີການນຳໃຊ້ນິຕິກຳທີ່ວ່າຮັດກຸມກ່ຽວກັບການຫ້າມໃຊ້ຜະລິດຕະພັນດັ່ງກ່າວ. ເຊິ່ງວ່າທ່ານ ດຣ ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ ກ່າວວ່າ ການເຮັດວຽກຮ່ວມກັນໃນຄັ້ງນີ້ ເປັນການສົ່ງສັນຍານຢ່າງຊັດເຈນວ່າ ສປປ ລາວ ຈະບໍ່ຍອມໃຫ້ມີການຂາຍຜະລິດຕະພັນທີ່ຜິດກົດໝາຍ ແລະ ເປັນອັນຕະລາຍຕໍ່ສຸຂະພາບຂອງປະຊາຊົນ, ໂດຍຈະສືບຕໍ່ເຮັດວຽກຮ່ວມກັບກະຊວງຕ່າງໆ ເພື່ອຕິດຕາມ, ກວດກາ ແລະ ແກ້ໄຂບັນຫາທີ່ກ່ຽວຂ້ອງກັບຜະລິດຕະພັນຢາສູບໄຟຟ້າໃນຂອບເຂດທົ່ວປະເທດ. ເຊິ່ງທ່ານ ດຣ ນາງ ພອນປະເສີດ ໄຊຍະມົງຄຸນ ຫົວໜ້າກົມອະນາໄມ ແລະ ສົ່ງເສີມສຸຂະພາບ ກະຊວງສາທາລະນະສຸກ ກ່າວວ່າ ນັບຕັ້ງແຕ່ມີການຫ້າມນຳເຂົ້າ, ຈຳໜ່າຍ, ຊື້ ແລະ ຂາຍຜະລິດຕະພັນຢາສູບໄຟຟ້າ ພາຍໃຕ້ກົດໝາຍວ່າດ້ວຍການຄວບຄຸມຢາສູບສະບັບປັບປຸງປີ 2021 ລັດຖະບານໄດ້ດຳເນີນການຢ່າງຈິງຈັງ ເພື່ອສ້າງຄວາມຮັບຮູ້, ຄວາມເຂົ້າໃຈໃຫ້ແກ່ປະຊາຊົນ ແລະ ຮັບປະກັນການບັງຄັບໃຊ້ກົດໝາຍສະບັບດັ່ງກ່າວໃຫ້ມີປະສິດທິພາບ ແລະ ປະສິດທິຜົນຕະຫຼອດມາ. ເຊິ່ງຄວາມພະຍາຍາມດັ່ງກ່າວນີ້ໄດ້ຊ່ວຍຫຼຸດຈຳນວນການວາງຂາຍແບບເປີດເຜີຍທີ່ໜ້າຮ້ານ, ແຕ່ວ່າເຂົາເຈົ້າກໍຫັນໄປນຳໃຊ້ສື່ສັງຄົມອອນລາຍເປັນເຄື່ອງມື. ໃນເມື່ອມັນເປັນແບບນັ້ນ, ຈຶ່ງໄດ້ຮ່ວມກັບອົງການອະນາໄມໂລກ ແລະ ບໍລິສັດເມຕາ ລາຍງານ ແລະ ລຶບລ້າງເພຈອອນລາຍຕ່າງໆ ທີ່ເປັນການລະເມີດຕໍ່ກົດໝາຍຂອງ ສປປ ລາວ, ລວມເຖິງມາດຕະການຄວາມປອດໄພຂອງເມຕາ. ເຊິ່ງວ່າ ດຣ ທີມ ອາມສະຕຣອງ ຜູ້ຕາງໜ້າອົງການອະນາໄມໂລກປະຈຳ ສປປ ລາວ ກ່າວວ່າ ນີ້ເປັນຕົວຢ່າງຂອງຜົນສຳເລັດທີ່ດີ ເມື່ອລັດຖະບານ, ບໍລິສັດເທັກໂນໂລຊີ ແລະ ອົງການທີ່ເຮັດວຽກດ້ານສາທາລະນະສຸກໄດ້ເຮັດວຽກຮ່ວມກັນ, ເຊິ່ງວ່າຊ່ອງທາງອອນລາຍບໍ່ຄວນກາຍເປັນພື້ນທີ່ປອດໄພສຳລັບຜະລິດຕະພັນທີ່ທຳລາຍສຸຂະພາບ ແລະ ກະຊ່ວຍຫຼຸດໂອກາດການເຂົ້າເຖິງຜະລິດຕະພັນຢາສູບໄຟຟ້າທາງດ້ານອອນລາຍລົງຢ່າງຫຼວງຫຼາຍ, ໂດຍໃຫ້ການສະໜັບສະໜູນ ສປປ ລາວ ມາເປັນເວລາຫຼາຍປີຢ່າງຕໍ່ເນື່ອງ, ນັບຕັ້ງແຕ່ການສ້າງ ແລະ ປັບປຸງນິຕິກຳ, ເຊິ່ງວ່າການສ້າງຄວາມຮັບຮູ້ໃຫ້ແກ່ພໍ່ແມ່ປະຊາຊົນ ແລະ ການສົ່ງເສີມຄວາມເຂັ້ມແຂງໃນການບັງຄັບໃຊ້ກົດໝາຍຮ່ວມກັບຫຼາຍພາກສ່ວນ, ເຊິ່ງມຸ່ງໝັ້ນທີ່ຈະໃຫ້ການສະໜັບສະໜູນຕໍ່ໄປ. ແລະ ສຳລັບຂ່າວນີ້ກໍຖືວ່າເປັນຂ່າວດີທີ່ວ່າກະຊວງສາທາລະນະສຸກໄດ້ຮ່ວມກັບອົງການອະນາໄມໂລກ ແລະ ກໍບໍລິສັດເຟສບຸກ ທີ່ວ່າໄດ້ມີການປິດເພຈທີ່ມີການສົ່ງເສີມຢາສູບໄຟຟ້າ ຫຼືວ່າມີການຂາຍຢາສູບໄຟຟ້າ. ອັນນີ້ກໍຖືວ່າເປັນເລື່ອງທີ່ດີ. ຂ້າພະເຈົ້າຄິດວ່າກໍໜ້າຈະມີການແບນເພຈທີ່ຂາຍໃບກະທ່ອມ, ຄໍລາເຈນ ແລະ ກໍຢາເສບຕິດອື່ນໆນຳເລີຍເນາະ, ເພາະວ່າມັນກຳລັງລະບາດໜັກແຮງຕອນນີ້. ບໍ່ເຊື່ອທ່ານຜູ້ຊົມລອງໄປເສີດໃນເຟສບຸກເບິ່ງວ່າ ຄໍລາເຈນ ໃບກະທ່ອມເນາະ, ອັນນີ້ລອງເສີດເບິ່ງ ມັນຈະຂຶ້ນບັກຫຼາຍເນາະທ່ານຜູ້ຊົມ. ແລະ ນອກຈາກນັ້ນກໍຍັງມີກຸ່ມຂາຍອາວຸດ, ງາວ, ມີດ, ປືນເນາະ, ອັນນີ້ກໍຍິ່ງເປັນສິ່ງທີ່ຄວນພິຈາລະນາເປັນພິເສດ. ແລະ ຕໍ່ມາກໍຈະເປັນກຸ່ມທີ່ຂາຍລົດເຖື່ອນທ່ານຜູ້ຊົມເນາະ, ເພາະວ່າໃນປັດຈຸບັນນີ້ລົດເຖື່ອນມີບັກຫຼາຍ. ບໍ່ເຊື່ອທ່ານຜູ້ຊົມກໍລອງໄປເສີດເບິ່ງວ່າ ລົດບໍ່ມີເອກະສານ ຫຼືວ່າລົດດິບຫັ້ນນະເນາະ, ມີການໂພສກັນຢ່າງໜັກເລີຍ, ບໍ່ວ່າຈະເປັນໃນເຟສບຸກ ແລະ ກະຕິກຕັອກກໍເຊັ່ນກັນເນາະ. ແລະ ບັດນີ້ເຮົາມາທຳຄວາມຮູ້ຈັກກັບຢາສູບໄຟຟ້າ, ກໍຄືວ່າຢາສູບໄຟຟ້າທີ່ວ່າພວກເຮົາຮູ້ຈັກກັນຢູ່ໃນປັດຈຸບັນນີ້ນະ ມີຕົ້ນກຳເນີດ ແລະ ກໍພັດທະນາຂຶ້ນຄັ້ງທຳອິດໃນປີ 1960 ເຊິ່ງຜູ້ຄິດຄົ້ນ ແລະ ປະດິດຄົນທຳອິດກໍຄືວ່າ ແຮເບີດ ເອ ກຣີເບີດ ເປັນ ປັນຊາວອາເມລິກັນ ແລະ ປີທີ່ຢາສູບໄຟຟ້າໄດ້ຮັບສິດທິບັດຄັ້ງທຳອິດແມ່ນໃນປີ 1963 ເຊິ່ງວ່າແຮເບີດໄດ້ຍື່ນສິດທິບັດສຳລັບເຄື່ອງສູບຢາທີ່ບໍ່ຕ້ອງໃຊ້ຢາສູບ ແລະ ບໍ່ມີການເຜົາໄໝ້ ຫຼືວ່າ Non Tobacco E-Cigarette ແລະ ແນວຄິດນີ້ແມ່ນການສ້າງອາຍນ້ຳທີ່ລະລາຍນິໂຄຕິນແທນຄວັນ, ແຕ່ສິນຄ້ານີ້ບໍ່ເຄີຍຖືກນຳອອກສູ່ຕະຫຼາດໃນເວລານັ້ນ. ຈົນມາຮອດໃນຊ່ວງປີ 2000 ຢາສູບໄຟຟ້າຈຶ່ງໄດ້ຮັບການພັດທະນາຂຶ້ນຕື່ມໃຫ້ມີຄວາມທັນສະໄໝກວ່າເກົ່າ, ເຊິ່ງວ່າຜູ້ພັດທະນາ ແລະ ປະດິດຢາສູບໄຟຟ້າທີ່ໃຊ້ແບບທົ່ວໄປໃນປັດຈຸບັນ ກໍຄື ຫົງລິກ ທີ່ວ່າເປັນອາຊີບເພສັດຊະກອນຊາວຈີນ ແລະ ຢາສູບໄຟຟ້າກໍໄດ້ຮັບການພັດທະນາຈົນເສັດສົມບູນໃນປີ 2003 ແລະ ຫົງລິກກໍໄດ້ຈົດສິດທິບັດສຳລັບອຸປະກອນທີ່ທັນສະໄໝທີ່ໃຊ້ໃນການໃຫ້ຄວາມຮ້ອນແທນການເຜົາໄໝ້ ແລະ ຫົງລິກຕັ້ງໃຈສ້າງສິ່ງນີ້ຂຶ້ນມາ ເພາະວ່າພໍ່ຂອງລາວເປັນຄົນສູບຢາໜັກ ແລະ ກໍໄດ້ເສຍຊີວິດຍ້ອນມະເຮັງປອດ. ດັ່ງນັ້ນ ເປົ້າໝາຍຫຼັກກໍຄືວ່າຊ່ວຍໃຫ້ຜູ້ຄົນສາມາດເຊົາ ຫຼື ຫຼຸດຜ່ອນການສູບຢາສູບທີ່ເປັນເສັ້ນມີຂາຍຕາມຕະຫຼາດທົ່ວໄປ ແລະ ຢາສູບໄຟຟ້າຖືກນຳອອກສູ່ຕະຫຼາດຈີນຄັ້ງທຳອິດໃນປີ 2004 ແລະ ຕໍ່ມາກໍໄດ້ແຜ່ຂະຫຍາຍໄປທົ່ວໂລກຢ່າງວ່ອງໄວ, ໂດຍສະເພາະກໍແມ່ນໃນກຸ່ມໄວລຸ້ນໂຊນຢູໂຣບ ແລະ ອາເມລິກາ. ນັບຕັ້ງແຕ່ປີ 2000 ເປັນຕົ້ນມາ, ຢາສູບໄຟຟ້າຖືກພັດທະນາຕໍ່ໄປຢ່າງໄວວາ, ຈາກຮູບແບບທີ່ຄ້າຍຄືຢາສູບທົ່ວໄປ ຈົນເຖິງຮູບແບບທີ່ມີປະສິດທິພາບສູງຂຶ້ນໃນແບບ Vape Pen Mode ແລະ Pod System ທີ່ວ່ານິຍົມໃຊ້ກັນຫຼາຍໃນປັດຈຸບັນ. ເຊິ່ງວ່າປະເທດຈີນຖືວ່າເປັນສູນກາງການຜະລິດຢາສູບໄຟຟ້າຂອງໂລກຢ່າງແທ້ຈິງ. ສູນກາງຜະລິດຢາສູບໃຫຍ່ທີ່ສຸດກໍຄືວ່າເມືອງເຊິນເຈິນ ຕັ້ງຢູ່ແຂວງກວາງຕຸ້ງ ໄດ້ຮັບການຂະໜານນາມວ່ານະຄອນຫຼວງຂອງການຜະລິດຢາສູບໄຟຟ້າຂອງໂລກ, ເພາະວ່າຈີນມີລະບົບຕ່ອງໂສ້ການສະໜອງ Supply Chain ທີ່ຄົບວົງຈອນ, ບໍ່ວ່າຈະເປັນວັດສະດຸ, ອຸປະກອນ, ເທັກໂນໂລຢີ, ແບັດເຕີຣີ ແລະ ກໍມີໂຮງງານທີ່ສາມາດຜະລິດໄດ້ໃນປະລິມານມະຫາສານ, ເຊິ່ງປະມານຫຼາຍກວ່າ 90 ເປີເຊັນຂອງການຜະລິດຢາສູບໄຟຟ້າ ແລະ ນ້ຳຢາທີ່ວ່າໃຊ້ໃນການເຜົາໄໝ້ທົ່ວໂລກ ແມ່ນມາຈາກໂຮງງານໃນປະເທດຈີນ, ໂດຍສະເພາະແມ່ນເຂດເຊິນເຈິນ. ເຖິງແມ່ນວ່າສິນຄ້າຈະຖືກນຳໄປຂາຍພາຍໃຕ້ແບຣນຂອງປະເທດອື່ນໆ ເຊັ່ນ ອາເມລິກາ ຫຼືວ່າເອີຣົບ, ແຕ່ວ່າການຜະລິດສ່ວນໃຫຍ່ແມ່ນຍັງເກີດຂຶ້ນໃນປະເທດຈີນ. ເຖິງແມ່ນວ່າປະເທດຈີນຈະເປັນປະເທດທີ່ຜະລິດຢາສູບໄຟຟ້າເກືອບທັງໝົດຂອງໂລກ, ແຕ່ວ່າການວາງຂາຍ ແລະ ການນຳໃຊ້ພາຍໃນປະເທດຈີນແມ່ນມີຂໍ້ຈຳກັດຫຼາຍຢ່າງ. ອັນທີໜຶ່ງກໍຄືວ່າຖືກຄວບຄຸມຄືກັບຜະລິດຕະພັນຢາສູບທົ່ວໄປ. ເຮົາມາເບິ່ງກໍຄືວ່າການອະນຸຍາດ. ນັບຕັ້ງແຕ່ປີ 2021 ເປັນຕົ້ນມາ, ລັດຖະບານຈີນໄດ້ນຳເອົາຢາສູບໄຟຟ້າເຂົ້າຢູ່ພາຍໃຕ້ກົດໝາຍຄຸ້ມຄອງຢາສູບ The Tobacco Monopoly Law ຄວາມໝາຍວ່າທຸກບໍລິສັດທີ່ຕ້ອງການຜະລິດ, ຂາຍສົ່ງ ຫຼື ຂາຍຍ່ອຍຢາສູບໄຟຟ້າ ຕ້ອງໄດ້ຮັບອະນຸຍາດສະເພາະຈາກອົງການຄຸ້ມຄອງຢາສູບແຫ່ງຊາດຈີນ. ແລະ ບັດນີ້ເຮົາມາເບິ່ງການສົ່ງອອກ, ເຊິ່ງວ່າໂຮງງານຜະລິດຢາສູບໃນເຊິນເຈິນ ສ່ວນໃຫຍ່ຍັງຄົງດຳເນີນການຜະລິດເພື່ອສົ່ງອອກ ເອັກພອດໄປຕ່າງປະເທດ, ແຕ່ຕ້ອງປະຕິບັດຕາມກົດລະບຽບການຜະລິດຂອງຈີນ, ເຊິ່ງວ່າມັນກໍມີການຫ້າມເລື່ອງລົດຊາດ. ນັບຕັ້ງແຕ່ປີ 2022 ຈີນໄດ້ຫ້າມຂາຍຢາສູບໄຟຟ້າທີ່ມີລົດຊາດອື່ນນອກຈາກລົດຊາດຢາສູບ ຫຼືວ່າ Tobacco Flavor ພາຍໃນປະເທດ, ເຊິ່ງວ່ານ້ຳຢາສູບທີ່ມີກິ່ນໝາກໄມ້ ຫຼືວ່າເຂົ້າໜົມຫວານຕ່າງໆນີ້ນະ ທີ່ວ່າເຄີຍນິຍົມແມ່ນຖືກຫ້າມຂາຍຢ່າງເດັດຂາດ. ແລະ ຂໍ້ຈຳກັດຕໍ່ມາກໍຄືວ່າການຂາຍອອນລາຍ. ການຂາຍຢາສູບໄຟຟ້າຜ່ານຊ່ອງທາງອອນລາຍ ຫຼືວ່າ E-commerce ແມ່ນຖືກຈຳກັດທັງໝົດ. ແລະ ຕໍ່ມາກໍຄືວ່າສະຖານທີ່ອະນຸຍາດໃຫ້ໃຊ້ຕ້ອງປະຕິບັດຕາມກົດໝາຍຢາສູບທີ່ສາທາລະນະຕ່າງໆ ຄືກັບຢາສູບທຳມະດາ. ສະຫຼຸບກໍຄືວ່າ ຢາສູບໄຟຟ້າໃນຈີນບໍ່ແມ່ນສິ່ງທີ່ຜິດກົດໝາຍ, ແຕ່ກາຍເປັນຜະລິດຕະພັນຜູກຂາດຂອງລັດທີ່ຖືກຄຸ້ມຄອງໂດຍອົງການຂອງລັດຖະບານ ແລະ ກໍມີຂໍ້ຈຳກັດດ້ານລົດຊາດຢ່າງເຂັ້ມງວດເພື່ອຈຸດປະສົງດ້ານສຸຂະພາບສາທາລະນະ. ເຊິ່ງວ່າຈີນເປັນຜູ້ຜະລິດເນາະ, ແຕ່ວ່າຈີນບໍ່ຄ່ອຍມີໂອກາດໄດ້ໃຊ້ ເພາະວ່າກົດໝາຍຈີນເຂັ້ມງວດແຮງ, ທ່ານຜູ້ຊົມ. ກໍຄືໃນບ້ານເຂົາ, ເຂົາຫ້າມແຕ່ງກິ່ນແບບອື່ນນອກຈາກຢາສູບ, ທ່ານຜູ້ຊົມ, ເພາະວ່າບໍ່ຢາກໃຫ້ຄົນອື່ນຕິດເພີ່ມເນາະ. ປະເພດກິ່ນໝາກໄມ້ຕ່າງໆ, ກິ່ນຊາ, ກິ່ນອາຫານ ແມ່ນບໍ່ໄດ້ເດັດຂາດຢູ່ໃນຈີນນະເນາະ, ມີແຕ່ຜະລິດເພື່ອສົ່ງອອກເທົ່ານັ້ນເຖິງຈະໄດ້. ແລະ ບັດນີ້ຢູ່ໃນລາວເຮົານີ້ນະເນາະ, ມີທຸກກິ່ນໝາກໄມ້ເລີຍທ່ານຜູ້ຊົມ, ມີຮອດກິ່ນຢາບ້າພຸ້ນແຫຼະ, ແລ້ວກໍກິ່ນຢາເສບຕິດຊະນິດຕ່າງໆກໍມີຄືກັນ. ຄົບເລີຍເນາະ, ວ່າຈັ່ງຊີ້ຊະ, ຄົບເລີຍ, ມີຄົບທຸກກິ່ນເລີຍຢູ່ໃນລາວໃນປັດຈຸບັນນີ້ນະ. ແລ້ວກໍໂດຍສະເພາະກໍແມ່ນໄວລຸ້ນລາວນີ້ກຳລັງໄດ້ຮັບຄວາມນິຍົມ, ໄວລຸ້ນຕັ້ງແຕ່ 12 ຫາ 20 ປາຍນີ້ນະເນາະ ກຳລັງໄດ້ຮັບຄວາມນິຍົມຢູ່ໃນ ສປປ ລາວ ໃນປັດຈຸບັນ. ແຕ່ວ່າໃດກໍຕາມ ກໍເຊື່ອວ່າທາງການລາວກໍໜ້າຈະມີການເລັ່ງປາບບັນຫາໂຕນີ້ຢູ່ທ່ານຜູ້ຊົມ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.